ສະບາຍດີພີ່ນ້ອງ ອາກາດຍາມເຊົ້າ ທີ່ບ້ານນາຊູ ເມືອງໂພນໂຮງ ແຂວງວຽງຈັນເດີ. ອາກາດກໍຊິປະມານນີ້ແຫຼະເນາະ ທ້ອງຟ້າກຳລັງຊິແຈ່ມໃສເດີ. ບັນຍາກາດສອງຂ້າງທາງ ນ້ຳກອກໆມາ ອາກາດກໍຊິເຢັນໆເດ້ເນາະພີ່ນ້ອງເນາະ. ຮຸ່ງອະລຸນຍາມເຊົ້າ ຕາເວັນກຳລັງຊິຮຸ່ງຂຶ້ນທ້ອງຟ້ານີ້ ງາມບໍ່ພີ່ນ້ອງ. ສີສັນງາມຕາເນາະ ເໝາະແກ່ການປັ່ນລົດຖີບ ຫຼືວ່າຍ່າງອອກກຳລັງກາຍທີ່ສຸດ. ອາກາດເຢັນ. ມື້ນີ້ເຊົ້າວັນທີ 6 ເດືອນ 1 2026 ເດີພີ່ນ້ອງເດີ. ງາມຫຼາຍ ປະເທດລາວເຮົາ. ປະເທດທີ່ໜ້າຢູ່ເນາະ ລະດູໜາວ ແລ້ວກໍລະດູແລ້ງ. ໜາວກໍຊິປະມານນີ້ພີ່ນ້ອງ ບ້ານເຮົາກໍຄືບ້ານເຮົານີ້ລະ. ຄົນສ່ວນຫຼາຍກໍຍັງບໍ່ຕື່ນນອນ. ຕອນນີ້ເວລາປະມານ 6 ໂມງ 6 ໂມງເຊົ້າ. ເບິ່ງໄປນຳກັນພີ່ນ້ອງ ບັນຍາກາດຍາມເຊົ້າ. ແສງແດດກໍຍັງເປັນສີທອງອາລ່າມ ທ້ອງຟ້າສວຍສົດງົດງາມ. ອອກມາແລ່ນມາວິ່ງກໍຄືຊິຄັກນະພີ່ນ້ອງເນາະ. ບັນຍາກາດ ອາກາດກໍດີເຢັນສະບາຍ ແສງແດດອ່ອນ.